ເນາະ ມື້ນີ້ຂອງໄຮ່ໄກ່ສູ່ກິນເນາະ. ມື້ນີ້ກິນໄກ່ອີກແລ້ວ ມື້ວານນີ້ກໍກິນ ຊືນກໍກິນ ພໍດີກິນເນາະ ໄກ່ນີ້ ປະມານໂລປາຍໜ້ອຍໜຶ່ງ. ຂ້າງໝໍ້ຮຽບຮ້ອຍລະ. ຫົວໜ້າຍິນເພິ່ນກໍໄຖເພິ່ນຖ້າ. ດຽວເຮົາຂົ້ວໄກ່ກັນ. ອ້າວ ຈາກຂົ້ວແລ້ວເນາະ ຂ້າງນ້ຳນີ້ ຂ້າງໝໍ້ລະ ໃສ່ໄກ່ແລ້ວລະ ເກືອ ໝາກເຜັດ ຜັກຫອມ ຫຍັງໃສ່. ຂ້າງມັນຟົດຈັກໜ້ອຍລະເອົາໄກ່ໃສ່ບາດນີ້. ຜົງນົວໃສ່ເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍໆ. ໝໍ້ຟົດແລ້ວເອົາໄກ່ໃສ່ເນາະ ບາດນີ້ເນາະ. ໂຕມັນສຸດທ້າຍ ປົກໄວ້ບາດນີ້. ເບິ່ງຄືວ່າຊິຟົດລະ. ສຽງຄົກຄັກ ຄົກຄັກ ຄົກຄັກຢູ່. ຟົດລະ ດຽວໄປປີນມັນເນາະ. ອັນນີ້ຊິມາຊີມເບິ່ງວ່າມັນຈາງມາຫຍັງເນາະ ຈາງເກືອ ຫຼື ຈາງແປ້ງນົວເນາະ ຊີມເບິ່ງ. ນົວ ໃສ່ຜົງນົວຫຼາຍໂພດ ນົວໄກ່ເດ້ ນົວຜົງນົວເດ້ ກໍອະລ່ອຍເລີຍບາດນີ້. ນີ້ກຽມຜັກຫອມໃສ່ເນາະ ຜັກຫອມນີ້ເພິ່ນເອົາມາແຕ່ບ້ານພຸ້ນແຫຼະເນາະ. ຫອມໃສ່ແລ້ວກໍແລ້ວອັນນີ້ເນາະ. ຊຸບປ້ອນຈຸ່ມປາຖ່າຍກະ ເອົາອັນນີ້ລະ ຜັກຫອມເຮົາກຽມໄວ້ລະ. ອັນນີ້ແມ່ນຊິກເນເຈີມັນເນາະ ສົ້ມປ້ອນ ຕົ້ມໄກ່ໃສ່ສົ້ມປ້ອນ. ເອົາສົ້ມປ້ອນນີ້ຈຸ່ມກ່ອນ ແລ້ວບັດຊິປົງເອົາຜັກຫອມໃສ່ ແລ້ວກະຖືວ່າສຳເລັດ. ແລ້ວບາດນີ້ເຮົາກໍມາຈຸ່ມສົ້ມປ້ອນເນາະ ບາດນີ້ເນາະ ຈຸ່ມແລ້ວເອົາອອກເນາະ ຫຼືວ່າແຊ່ໄວ້ເລີຍ? ແຊ່ໄວ້ເລີຍ ແຊ່ໄວ້ໃຫ້ມັນເລີຍ ແລ້ວເອົາອອກ. ໃຫ້ເຮົາແຊ່ປະໄວ້ນີ້ກ່ອນເນາະ ຈຸ່ມແລ້ວແຊ່ປະໄວ້ ໃຫ້ນ້ຳສົ້ມມັນອອກທົ່ວແລ້ວຈຶ່ງເອົາອອກເລີຍເນາະ. ສົ້ມແລ້ວກໍເອົາອອກບາດນີ້ ຖິ້ມເລີຍເນາະ ລໍຖ້າແຕ່ມັນເປື່ອຍ ເປື່ອຍໜ້ອຍໜຶ່ງ ເອົາຜັກຫອມໃສ່ແລ້ວກໍໂອເຄ. ຕອນນີ້ກໍຖືວ່າສຸກເບິດເປັນທີ່ຮຽບຮ້ອຍແລ້ວເນາະ ບາດນີ້ກໍເຫຼືອແຕ່ເອົາຜັກຫອມໃສ່ບາດນີ້ເນາະ ຫອມໃສ່ແລ້ວກໍປົງ. ອັນນີ້ເນາະ ຜັກຫອມ ເອົາຜັກຫອມໃສ່ນີ້. ເນາະ ໃສ່ເລີຍ. ນີ້ເຮົາກໍເອົາຜັກຫອມໃສ່ຮຽບຮ້ອຍແລ້ວ ຊິມເບິ່ງບາດນີ້ ມັນຊິຄາວຫຼືບໍ່ຄາວ. ໂອເຄ ແຊບຫຼາຍເນາະ. ບາດນີ້ກິນໄດ້ຕັກມາຈີກກ່ອນໄດ້ເນາະ ເພາະວ່າມັນຍັງເປັນໂຕຢູ່ ນີ້ຍັງເປັນໂຕຢູ່ເນາະ. ຈິກກິນເລີຍບໍ່? ຮະ? ຈິກບາດນີ້ເນາະ ຈິກໃສ່ຈານ. ໂອ້ຍ ຮ້ອນ ນ້ຳມັນເຢືອຍໆເລີຍເນາະ. ກິນຂີ້ມືກູໄດ້ເນາະ. ເຮີ້ຍ ວ່າກູບໍ່ສຸພາບ. ແຕ່ໄກ່ອັນ ກິນຫົວຫ່ານຢູ່. ໄກ່ເຫັນວ່າ ຮ້ອນເດ້. ເລົ່າແກມເບິ່ງເດ້ເນາະ. ບໍ່ເຄີຍກິນເຫຼົ້າ ບໍ່ມາເລີຍ. ຄືໜ້າຜູ້ຂ້າເລີຍ. ຄືໜ້າຜູ້ຖ່າຍເນາະ ເນາະ. ຕົ້ມໄກ່ຝີມືຜູ້ຂ້າເອງເນາະ. ດຽວ ໃສ່ກໍໃສ່ ໃສ່ຫ້ວຍ ພ້ອມເສີບບັດນີ້. ໃສ່ສັ່ນແລ້ວກໍ ອັນນີ້ແມ່ນລາງວັນພໍ່ຄົວເນາະ. ແມ່ນ ນີ້ເນາະ ພໍ່ຄົວ ຂໍຄຳໜຶ່ງ ຊີມມາເບິ່ງກ່ອນ. ແຊບສຸດກໍໄກ່ລາດນັ້ນແຫຼະເນາະ ຄິດບໍ່? ເນາະ ກິນໂຕມາກ ກິນຄົນໂຕເລີຍນະນີ້. ໂອເຄ ມັນມີກິນເຂົ້າບັດນີ້ເນາະ. ໃສ່ຂອງໜຶ່ງນີ້ ຖ້າວ່າທີ່ໄດ້ກົບເອົາມາແລ້ວມັນເປັນຂຽດ ໄດ້ວ່າ ລູກມັນ ລູກມັນຫາແລ້ວ. ຕົ້ມໄກ່ ໂອ້ ແຊບສຸດເນາະ. ມາໄຖ່ສວນຫົວໜ້ານີ້ເນາະ ມັນໄປເອົາ ກົບມັນກໍແຊບໃຫຍ່. ຊິມບີກໄກ່. ບີກໄກ່ໂຕນີ້ບໍ່ກິນຈັກເທື່ອເລີຍ. ແຊບຫວາ? ບໍ່ຖືກເທື່ອ. ຂົມໜ້ອຍໜຶ່ງ ຂົມອຳລຳ ເພາະນ້ຳມັນສ້າງ. ມື້ນີ້ມີຂອງດີສອງອັນໄດ໋ເນາະ ຕົ້ມໄກ່ແດ່ ຕົ້ມງູແດ່ນີ້. ນີ້ແຫຼະ ຫົວໜ້ານີ້ແຫຼະເນາະ ສວນເພິ່ນນີ້. ເພິ່ນວ່າມື້ແລງປີ້ງໃຫ້ກິນຕື່ມໂຕໜຶ່ງຊັ້ນ ໄກ່ເນາະ. ແລງໄປໄລ່ເງິນແລ້ວເພິ່ນຊິປີ້ງໃຫ້ໂຕໜຶ່ງ. ກິນໄດ້ໃຫ້ມັນໝົດຫວາ? ເອີ ແລ້ວມັນກໍ ຫຼາຍແທ້ຫວາ? ກິນມັນໝົດແຫຼະ. ເຮົາລະມັກແຕ່ແນວມັນໆ ສົມພໍວ່າຕຸ້ຍເນາະ. ນີ້ ຕອນນີ້ມີແຕ່ຕອນແຊບໆ. ໂອ້ ວ່າແຕ່ຄ່ຳເນາະ ຄົງບໍ່ຄິດ ຄ່ຳແທ້. ໂອ້ ເຂົາກໍຕັດບໍ່ແລ້ວເທື່ອ. ໃຊ່ເລີຍມັນ ປີກາຍເຂົາໃຫ້ເຂົາເອົາມາ ແລ້ວກໍບໍ່ຕັດໃຫ້ເລີຍ.